ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະເຈົ້າອົງນີ້ເປັນທີ່ເພິ່ງອັນເຂັ້ມແຂງ, ຊົງຈັດຕຽມທາງອັນປອດໄພໃຫ້ຂ້ານ້ອຍໄດ້. ພະທຳ 2 ຊາມູເອນ ບົດທີ 22 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮັບກຳລັງ ແລະ ໄດ້ຮຽນຮູ້ສິ່ງໃໝ່ໆ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃຫ້ກັບທ່ານຜູ້ຟັງໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ ແລະ ລາຍການຂອງພວກເຮົາໄດ້ອອກອາກາດທຸກໆມື້ ທ່ານຜູ້ຟັງ, ຜ່ານທາງວິທະຍຸຊອດເວບ ທ່ານຜູ້ຟັງ, ຕອນເຊົ້າ ແລະ ຕອນແລງ. ຕອນເຊົ້າກໍຄື 6 ໂມງ 30 ເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ໃນຊ່ວງຕອນເຊົ້າຢູ່ໃນຄື້ນຊອດເວບ 9795 ທ່ານຜູ້ຟັງ, ແລ້ວກໍສ່ວນຕອນແລງກໍຄືຢູ່ໃນຄື້ນຊອດເວບ 12095. ນັ້ນກໍຄືຄື້ນຂອງລາຍການຂອງພວກເຮົາຜ່ານທາງວິທະຍຸ ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ລາຍການຂອງພວກເຮົາຍັງໄດ້ນຳສະເໜີຜ່ານທາງອິນເຕີເນັດ, ກໍຄືຜ່ານທາງຢູທູບ ແລ້ວກໍຜ່ານທາງເຟສບຸກ ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາເປັນຫົວຂໍ້ ເປັນຫົວຂໍ້, ເປັນພາກສ່ວນ ເປັນພາກສ່ວນ. ທ່ານຜູ້ຟັງສາມາດຟັງສົດ ແລ້ວກໍຟັງຍ້ອນຫຼັງໄດ້. ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ເລື່ອງທີ່ມີຊື່ວ່າ ເຊື່ອໃນລິດອຳນາດຂອງພະເຈົ້າ. ລິດອຳນາດຂອງພະເຈົ້ານັ້ນຍິ່ງໃຫຍ່ເໜືອຄວາມຈຳກັດ, ເໜືອບັນຫາຄວາມທຸກຍາກລຳບາກຂອງພວກເຮົາ ແລະ ລິດອຳນາດຂອງພະເຈົ້ານັ້ນຍິ່ງໃຫຍ່ເໜືອທຸກໆສິ່ງທຸກໆຢ່າງ. ພະອົງຊົງເຮັດໄດ້ທຸກສິ່ງທຸກຢ່າງ. ເຊື່ອວ່າຈະໃຫ້ພະພອນ, ໃຫ້ກຳລັງໃຈສຳລັບທ່ານຜູ້ຟັງ. ແລະ ມື້ນີ້ເອງພວກເຮົາຈະຮັບພະພອນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ຈົ່ງເດັດດ່ຽວ ແລະ ກ້າຫານ. ຊີວິດຂອງຄົນເຮົາຕ້ອງການຄວາມເດັດດ່ຽວໜຽວແໜ້ນ, ຕ້ອງການຄວາມກ້າຫານ, ທ່ານຜູ້ຟັງ, ເປັນສິ່ງທີ່ເຮັດໃຫ້ພວກເຮົານັ້ນສາມາດເປັນຜູ້ນຳໄດ້. ຄວາມເດັດດ່ຽວໜຽວແໜ້ນ, ຄວາມກ້າຫານ, ຄວາມເຂັ້ມແຂງນັ້ນ ເຮັດໃຫ້ພວກເຮົາສາມາດປະເຊີນກັບສິ່ງທີ່ຍາກລຳບາກ ຫຼືວ່າບັນຫາທີ່ລໍຖ້າພວກເຮົາຢູ່ພາຍພາກໜ້າ. ຫາກພວກເຮົາມີຄວາມກ້າຫານ, ພວກເຮົາຈະບໍ່ຢ້ານກົວ. ຫາກພວກເຮົາມີຄວາມເດັດດ່ຽວໜຽວແໜ້ນ, ພວກເຮົາກໍຈະບໍ່ອ່ອນແອ, ທ່ານຜູ້ຟັງ. ພວກເຮົາຈະມີຄວາມເຂັ້ມແຂງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພະຄຳຂອງພະເຈົ້າທີ່ພວກເຮົາຈະມາຮັບພະພອນນຳກັນໃນມື້ນີ້ ປາກົດຢູ່ໃນພະທຳໂຢຊວຍ ບົດທີ 1 ຂໍ້ທີ 1 ເຖິງຂໍ້ທີ 9 ເຊິ່ງເປັນເລື່ອງລາວທີ່ພະຄຣິສຕະທຳຄຳພີໄດ້ບັນທຶກໄວ້, ກໍຄືພະເຈົ້າໄດ້ຊົງສັ່ງໃຫ້ໂຢຊວຍທີ່ຈະຮັບຜິດຊອບໜ້າທີ່ໃໝ່ ແລ້ວກໍເປັນຄົນທີ່ມີຄວາມເດັດດ່ຽວໜຽວແໜ້ນ, ໃຫ້ເປັນຄົນທີ່ມີຄວາມກ້າຫານ. ເຊິ່ງໃນພະຄຳຂອງພະເຈົ້າກໍໄດ້ປາກົດເລື່ອງລາວ ແລະ ເນື້ອໃນດັ່ງຕໍ່ໄປນີ້. ຫຼັງຈາກໂມເຊຜູ້ຮັບໃຊ້ຂອງພະເຈົ້າຢາເວໄດ້ຕາຍໄປແລ້ວ, ພະເຈົ້າຢາເວໄດ້ສັ່ງໂຢຊວຍລູກຊາຍຂອງນູນ ຜູ້ຊ່ວຍວຽກຂອງໂມເຊວ່າ, ໂມເຊຜູ້ຮັບໃຊ້ຂອງເຮົາກໍຕາຍໄປແລ້ວ. ບັດນີ້ ເຈົ້າກັບປະຊາຊົນອິດສະຣາເອນທຸກຄົນ ຈົ່ງຕຽມຕົວໃຫ້ພ້ອມ ແລະ ຂ້າມແມ່ນ້ຳຈໍແດນ ເຂົ້າໄປໃນດິນແດນທີ່ເຮົາກຳລັງໃຫ້ພວກເຈົ້າ, ດັ່ງທີ່ເຮົາໄດ້ສັນຍາກັບໂມເຊແລ້ວວ່າ, ເຮົາໄດ້ມອບດິນແດນທຸກບ່ອນທີ່ເຈົ້າຢຽບໄປ ໃຫ້ເຈົ້າ ແລະ ປະຊາຊົນທັງໝົດຂອງເຮົາ. ເຂດແດນຂອງພວກເຈົ້າຈະຂະຫຍາຍອອກໄປ ຕັ້ງແຕ່ຖິ່ນແຫ້ງແລ້ງກັນດານທາງທິດໃຕ້ ຈົນເຖິງພູເຂົາເລບານອນທາງທິດເໜືອ, ຕັ້ງແຕ່ແມ່ນ້ຳໃຫຍ່ເອີຟຣັດທາງທິດຕາເວັນອອກ, ຕະຫຼອດທັງດິນແດນຂອງຊາວຮິດຕີ ຈົນເຖິງທະເລເມດິເຕີເຣເນທາງທິດຕາເວັນຕົກ. ໂຢຊວຍເອີຍ, ຕາບໃດທີ່ເຈົ້າຍັງມີຊີວິດຢູ່, ຈະບໍ່ມີໃຜຊະນະເຈົ້າໄດ້. ເຮົາຈະຢູ່ກັບເຈົ້າ ດັ່ງທີ່ເຮົາໄດ້ຢູ່ກັບໂມເຊ. ເຮົາຈະຢູ່ກັບເຈົ້າເລື້ອຍໄປ, ເຮົາຈະບໍ່ປະຖິ້ມເຈົ້າ. ສະນັ້ນ, ຈົ່ງມີໃຈເດັດດ່ຽວ ແລະ ກ້າຫານ, ເພາະເຈົ້າຈະເປັນຜູ້ນຳປະຊາຊົນເຫຼົ່ານີ້ເຂົ້າໄປຍຶດຄອງດິນແດນເຊິ່ງເຮົາໄດ້ສັນຍາວ່າຈະມອບໃຫ້ແກ່ປູ່ຍ່າຕາຍາຍຂອງພວກເຂົາ. ຈົ່ງມີໃຈເດັດດ່ຽວ ແລະ ກ້າຫານ ແລະ ໃຫ້ແນ່ໃຈວ່າເຈົ້າເຊື່ອຟັງກົດບັນຍັດທຸກຂໍ້ຂອງເຮົາ ທີ່ໂມເຊຜູ້ຮັບໃຊ້ຂອງເຮົາໄດ້ມອບໃຫ້ແກ່ເຈົ້າ. ຢ່າປະຖິ້ມຂໍ້ໃດຂໍ້ໜຶ່ງ, ແລະ ເຈົ້າຈະໄດ້ປະສົບຄວາມສຳເລັດໃນທຸກບ່ອນທີ່ເຈົ້າໄປ. ຢ່າໃຫ້ໜັງສືກົດບັນຍັດນີ້ຫ່າງໄກຈາກປາກຂອງເຈົ້າ. ຈົ່ງພາວະນາອະທິຖານທຸກວັນທຸກຄືນ ແລະ ໃຫ້ແນ່ໃຈວ່າເຈົ້າເຊື່ອຟັງທຸກໆສິ່ງທີ່ໄດ້ມີຂຽນໄວ້ໃນນັ້ນ, ແລ້ວເຈົ້າກໍຈະຈະເລີນຮຸ່ງເຮືອງ ແລະ ປະສົບຄວາມສຳເລັດ. ຈົ່ງຈົດຈຳວ່າເຮົາໄດ້ສັ່ງເຈົ້າ. ຈົ່ງມີໃຈເດັດດ່ຽວ ແລະ ກ້າຫານ. ຢ່າຢ້ານ ຫຼື ທໍ້ຖອຍກຳລັງໃຈ, ເພາະເຮົາຄືພະເຈົ້າຢາເວ, ພະເຈົ້າຂອງເຈົ້າ, ຢູ່ກັບເຈົ້າໃນທຸກໆບ່ອນທີ່ເຈົ້າໄປ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະທຳໂຢຊວຍ ບົດທີ 1 ຂໍ້ທີ 1 ເຖິງຂໍ້ທີ 9. ທ່ານຜູ້ຟັງທີ່ເຄົາລົບ, ໃນສະພາບການໃນເວລານັ້ນ, ພວກເຮົາຈະເຫັນວ່າ ພະເຈົ້າໄດ້ຊົງປົດປ່ອຍປະຊາກອນຂອງພະອົງອອກຈາກການເປັນທາດໃນປະເທດເອຢິບ. ນັ້ນກໍຄືຊົນຊາດອິດສະຣາເອນ ທີ່ເຂົາເຈົ້າໄດ້ເປັນທາດຢູ່ປະເທດເອຢິບ 400 ກວ່າປີ, ທ່ານຜູ້ຟັງ. ແລະ ພະເຈົ້າໄດ້ຊົງເລືອກໂມເຊໃຫ້ເປັນຜູ້ນຳປະຊາກອນຂອງພະອົງອອກຈາກການເປັນທາດ. ພະເຈົ້າໄດ້ຊົງຮັບຮອງໂດຍການເຮັດການອັດສະຈັນໃນການຕໍ່ສູ້ກັບປະເທດເອຢິບ, ຕໍ່ສູ້ກັບຄົນເອຢິບ, ເຊິ່ງເປັນການອັດສະຈັນທີ່ເໜືອທຳມະຊາດ. ແລ້ວກໍປະຊາກອນຂອງພະເຈົ້ານັ້ນກໍເດີນທາງພະເນຈອນຢູ່ໃນຖິ່ນແຫ້ງແລ້ງກັນດານ, ກໍຄືໃນທະເລຊາຍ 40 ປີ, ທ່ານຜູ້ຟັງ. ແລ້ວກໍໂມເຊກໍໄດ້ເສຍຊີວິດລົງ. ຜູ້ທີ່ມາຮັບຕຳແໜ່ງ ຫຼືວ່າເປັນຜູ້ນຳແທນໂມເຊນັ້ນກໍຄືຊາຍທີ່ຊື່ວ່າໂຢຊວຍ. ເວລານີ້ໂຢຊວຍນັ້ນເປັນຜູ້ນຳຄົນໃໝ່ ແລະ ພະເຈົ້າຕ້ອງການໃຫ້ໂຢຊວຍເຊິ່ງເປັນຜູ້ນຳປະຊາກອນຂອງພະອົງເຂົ້າໄປຍຶດຄອງແຜ່ນດິນການາອານ, ເຊິ່ງເປັນແຜ່ນດິນແຫ່ງພະສັນຍາທີ່ພະເຈົ້າໄດ້ຊົງສັນຍາກັບບັນພະບຸລຸດ, ໄດ້ຊົງສັນຍາກັບປູ່ຍ່າຕາຍາຍຂອງຄົນອິດສະຣາເອນວ່າຈະມອບໃຫ້. ດັ່ງນັ້ນ ພະເຈົ້າຈຶ່ງໄດ້ສັ່ງໃຫ້ໂຢຊວຍວ່າຈົ່ງມີຄວາມເດັດດ່ຽວໜຽວແໜ້ນ ແລະ ມີຄວາມກ້າຫານ, ທ່ານຜູ້ຟັງ. ເພາະວ່າພະເຈົ້າຕ້ອງການໃຫ້ໂຢຊວຍເຊິ່ງເປັນຜູ້ນຳປະຊາກອນຂອງພະອົງນັ້ນມີຄວາມກ້າຫານ. ຫາກມີຄວາມເດັດດ່ຽວ, ຫາກມີຄວາມກ້າຫານ, ກໍເປັນຜູ້ນຳທີ່ສາມາດນຳຄົນຈຳນວນຫຼວງຫຼາຍໄດ້, ທ່ານຜູ້ຟັງ. ດັ່ງນັ້ນ ພະເຈົ້າໄດ້ຊົງກ່າວຫຼາຍໆຄັ້ງກໍຄືວ່າ ຈົ່ງເດັດດ່ຽວ ແລະ ກ້າຫານ. ເປັນຫຍັງຕ້ອງເດັດດ່ຽວ ແລະ ກ້າຫານ? ພະເຈົ້າຢາກໃຫ້ຮູ້ວ່າ ການທີ່ເດັດດ່ຽວ ແລະ ກ້າຫານ ກໍຍ້ອນວ່າພະເຈົ້າຊົງສະຖິດຢູ່ນຳຊີວິດຂອງໂຢຊວຍນັ້ນເອງ, ທ່ານຜູ້ຟັງ. ພະເຈົ້າໄດ້ກ່າວໄວ້ວ່າ ພະອົງຊົງຢູ່ກັບໂມເຊແນວໃດ, ພະອົງກໍຈະຊົງຢູ່ໃນຊີວິດຂອງໂຢຊວຍແນວນັ້ນ, ທ່ານຜູ້ຟັງ. ການທີ່ພະເຈົ້າຊົງສະຖິດຢູ່ນຳ ໝາຍເຖິງພະອົງຈະຊົງອວຍພະພອນໃຫ້ປະສົບຜົນສຳເລັດໃນໜ້າທີ່ວຽກງານ. ເວລານັ້ນ ໜ້າທີ່ຂອງປະຊາກອນຂອງພະເຈົ້າກໍຄືເຂົ້າໄປຍຶດຄອງແຜ່ນດິນການາອານ, ເຊິ່ງເປັນແຜ່ນດິນທີ່ພະເຈົ້າໄດ້ຊົງສັນຍາໄວ້ໃຫ້ໄປຄອບຄອງ ແລ້ວກໍຂັບໄລ່ບັນດາສັດຕູອອກໄປ, ເພາະວ່າບັນດາຊົນຊາດຕ່າງໆທີ່ອາໄສຢູ່ໃນແຜ່ນດິນການາອານນັ້ນ ເປັນຊົນຊາດທີ່ຂາບໄຫວ້ຮູບປັ້ນຮູບເຄົາລົບ, ເປັນຊົນຊາດທີ່ເຮັດແຕ່ຄວາມຜິດບາບ, ເປັນຊົນຊາດທີ່ໂຫດຮ້າຍປ່າເຖື່ອນ, ໃຈດຳອຳມະຫິດ, ທ່ານຜູ້ຟັງ. ດັ່ງນັ້ນ ພະເຈົ້າຈຶ່ງລົງໂທດຊົນຊາດຕ່າງໆທີ່ອາໄສຢູ່ໃນແຜ່ນດິນການາອານ ແລະ ໃຫ້ປະຊາກອນຂອງພະອົງອາໄສຢູ່, ທ່ານຜູ້ຟັງ. ເມື່ອພະເຈົ້າຊົງສະຖິດຢູ່ນຳ, ພະອົງກໍຈະຊົງອວຍພະພອນທຸກຢ່າງ. ພະອົງຈະຊົງມອບດິນແດນນັ້ນໃຫ້ເປັນມໍລະດົກ, ໃຫ້ເປັນກຳມະສິດ. ເຊິ່ງໃນຂໍ້ທີ 3 ຂໍ້ທີ 4 ກໍໄດ້ບອກຢ່າງຊັດເຈນວ່າ ທຸກບ່ອນທີ່ປະຊາຊົນຂອງພະອົງຢຽບໄປນັ້ນ, ພ ພະອົງຈະຊົງມອບໃຫ້ເປັນກຳມະສິດກັບເຂົາເຈົ້າ, ທັງທິດເໜືອ, ທັງທິດໃຕ້, ທັງທິດຕາເວັນອອກ ແລະ ທິດຕາເວັນຕົກ, ເຊິ່ງກວ້າງໃຫຍ່ໄພສານ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາກໍເຊັ່ນດຽວກັນ, ໃຫ້ພວກເຮົາມີຄວາມເຂັ້ມແຂງ, ໃຫ້ພວກເຮົາມີຄວາມເດັດດ່ຽວ, ມີຄວາມກ້າຫານ, ເພາະວ່າພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ. ເມື່ອພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ, ພະອົງກໍພ້ອມທີ່ຈະໃຫ້ຊີວິດຂອງພວກເຮົານັ້ນປະສົບຄວາມສຳເລັດ. ພະອົງຊົງມີພະພອນຂອງພະອົງຈັດຕຽມໄວ້ໃຫ້ກັບພວກເຮົາ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ພະອົງຈະຊົງປົກປັກຮັກສາ, ພະອົງຈະຊົງນຳພາ, ທ່ານຜູ້ຟັງ. ເຊິ່ງຂໍ້ທີ 5 ໄດ້ບອກວ່າ, ໂຢຊວຍເອີຍ, ຕາບໃດທີ່ເຈົ້າຍັງມີຊີວິດຢູ່, ຈະບໍ່ມີໃຜຊະນະເຈົ້າໄດ້. ເຮົາຢູ່ກັບເຈົ້າດັ່ງທີ່ເຮົາຢູ່ກັບໂມເຊ. ເຮົາຈະຢູ່ກັບເຈົ້າເລື້ອຍໄປ, ເຮົາຈະບໍ່ປະຖິ້ມເຈົ້າ. ແມ່ນແລ້ວທ່ານຜູ້ຟັງ, ເມື່ອພະເຈົ້າຊົງສະຖິດຢູ່ນຳ, ພະອົງກໍຈະຊົງຮັບຮອງໃນການທີ່ປະຊາກອນຂອງພະອົງນັ້ນຕໍ່ສູ້ກັບສັດຕູ, ພະອົງຈະຊົງປົກປັກຮັກສາຈາກໄພອັນຕະລາຍທັງປວງ, ພະອົງຈະຊົງມອບໄຊຊະນະໃຫ້ກັບປະຊາກອນຂອງພະອົງ. ຊີວິດຂອງພວກເຮົາກໍເຊັ່ນດຽວກັນ, ເມື່ອພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ, ພະອົງກໍຊົງຮັບຮອງທຸກໜ້າທີ່, ທຸກວຽກງານທີ່ພວກເຮົາກະທຳ. ບໍ່ວ່າພວກເຮົາຈະເຮັດສິ່ງໃດ, ພະເຈົ້າກໍຈະຊົງອວຍພອນໃຫ້ປະສົບຜົນສຳເລັດ ແລະ ພະອົງຈະຊົງໃຫ້ພວກເຮົານັ້ນມີໄຊຊະນະ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ ໃຫ້ພວກເຮົາມີຄວາມເຂັ້ມແຂງ ແລະ ມີຄວາມກ້າຫານ, ເພາະວ່າພະເຈົ້າຊົງຢູ່ໃນຊີວິດຂອງພວກເຮົາ. ທ່ານຜູ້ຟັງ, ໃຫ້ພວກເຮົາພັກຟັງເພງຈາກລາຍການຂອງເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນອີກໃນຫົວຂໍ້ນີ້ນຳກັນໃນຊ່ວງຕໍ່ໄປ. ມີຫຼາຍຄັ້ງທີ່ຊີວິດເຮົາຜະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ. ເພາະພະເຈົ້າຈະເປັນພະລັງ, ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ມີຫຼາຍຄັ້ງທີ່ຊີວິດເຮົາຜະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ. ເພາະພະເຈົ້າຈະເປັນພະລັງ, ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກຕົວເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ, ໃຫ້ພົ້ນຈາກສິ່ງຊົ່ວຮ້າຍ. ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ, ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ, ຂ້າຈະໄວ້ວາງໃຈພະອົງ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກຕົວເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ, ໃຫ້ ມີພະອົງຈະຢືນຢູ່ຄຽງຂ້າງຂ້າ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງເດັດດ່ຽວ ແລະ ກ້າຫານ. ພະເຈົ້າຕ້ອງການໃຫ້ຜູ້ທີ່ເຊື່ອວາງໃຈໃນພະອົງທຸກຄົນມີຄວາມເດັດດ່ຽວໜຽວແໜ້ນ, ມີຄວາມກ້າຫານ. ເຊັ່ນດຽວກັນກັບຊີວິດຂອງໂຢຊວຍ ເຊິ່ງເປັນຜູ້ນຳປະຊາກອນຂອງພະເຈົ້າ, ເປັນຜູ້ນຳຄົນໃໝ່ ມາຮັບຜິດຊອບໜ້າທີ່ໃໝ່. ແຕ່ພະເຈົ້າຕ້ອງການຢາກໃຫ້ໂຢຊວຍນັ້ນມີຄວາມໝັ້ນໃຈ, ມີຄວາມແນ່ໃຈວ່າພະເຈົ້າຊົງສະຖິດຢູ່ນຳ, ພະເຈົ້າຊົງນຳພາ, ພະອົງຊົງຮັບຮອງໃນການເຮັດໜ້າທີ່ຂອງຕົນເອງ. ພະເຈົ້າຊົງສັນຍາວ່າພະອົງຈະຊົງສະຖິດຢູ່ນຳ, ໝາຍເຖິງທຸກບ່ອນທີ່ປະຊາກອນຂອງພະອົງຢຽບໄປນັ້ນ, ພະອົງຈະຊົງມອບໃຫ້ເປັນກຳມະສິດກັບເຂົາເຈົ້າ. ພະອົງຈະຊົງມອບໄຊຊະນະໃຫ້ກັບປະຊາກອນຂອງພະອົງມີໄຊຊະນະເໜືອບັນດາສັດຕູ. ພະອົງຊົງນຳພາ ແລະ ບໍ່ມີຜູ້ໃດທີ່ຈະສາມາດມາຕີຊະນະປະຊາກອນຂອງພະອົງໄດ້. ເຊັ່ນດຽວກັນ, ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາໃນທຸກມື້ນີ້, ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ເດັດດ່ຽວ, ເປັນຄົນທີ່ມີຄວາມເຂັ້ມແຂງ, ມີຄວາມກ້າຫານ. ພວກເຮົາເປັນຄົນໃນຍຸກໃໝ່ນີ້, ເປັນຄົນລຸ້ນໃໝ່. ພວກເຮົາກໍຫຼີກລ່ຽງບໍ່ໄດ້ທີ່ຈະປະສົບພົບພໍ້ກັບສິ່ງທີ່ທ້າທາຍ, ຄວາມທຸກຍາກລຳບາກ, ບັນຫາທີ່ຍິ່ງໃຫຍ່ເກີດຂຶ້ນ. ແຕ່ພະເຈົ້າບໍ່ໄດ້ຢາກໃຫ້ພວກເຮົານັ້ນເປັນຄົນທີ່ອ່ອນແອ, ເປັນຄົນທີ່ຢ້ານກົວ, ເປັນຄົນທີ່ໝົດຫວັງ, ໝົດກຳລັງ. ແຕ່ກົງກັນຂ້າມ, ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ເດັດດ່ຽວໜຽວແໜ້ນ, ເປັນຄົນທີ່ມີຄວາມກ້າຫານ, ສາມາດປະເຊີນກັບບັນຫາຕ່າງໆໄດ້, ຍ້ອນວ່າພະເຈົ້າຊົງສະຖິດຢູ່ນຳ. ເມື່ອພະເຈົ້າຊົງເປັນຜູ້ສະຖິດຢູ່ນຳ, ພະອົງກໍຈະຊົງນຳພາໃນການດຳເນີນຊີວິດ, ໃນການເຮັດວຽກ, ໃນການຕໍ່ສູ້ກັບສິ່ງທີ່ເປັນບັນຫາ, ທີ່ເປັນຄວາມທຸກຍາກລຳບາກ. ພະເຈົ້າຈະຊົງມອບກຳລັງໃຫ້ພວກເຮົາເຂັ້ມແຂງຂຶ້ນມາ, ທ່ານຜູ້ຟັງ. ພະເຈົ້າຈະຊົງອວຍພະພອນຊີວິດຂອງພວກເຮົາໃຫ້ປະສົບຜົນສຳເລັດ. ຂອບພະຄຸນພະເຈົ້າ. ດັ່ງນັ້ນ, ໃຫ້ພວກເຮົາທີ່ຈະເບິ່ງທີ່ພະເຈົ້າ, ບໍ່ຕ້ອງເບິ່ງທີ່ບັນຫາ, ດັ່ງທີ່ເລື່ອງລາວຫຼາຍໆເລື່ອງທີ່ພວກເຮົາໄດ້ຟັງນຳກັນ ກໍຄືວ່າເບິ່ງທີ່ລິດອຳນາດ, ຄວາມຍິ່ງໃຫຍ່ຂອງພະເຈົ້າ. ບໍ່ຕ້ອງເບິ່ງບັນຫາ, ບໍ່ຕ້ອງເບິ່ງຄວາມຈຳກັດຂອງພວກເຮົາ. ພວກເຮົາບໍ່ຕ້ອງນ້ອຍອົກນ້ອຍໃຈ, ບໍ່ຕ້ອງດູໝິ່ນຕົນເອງ, ດູຖູກຕົນເອງວ່າຕົນເອງເປັນຄົນທຳມະດາສາມັນ, ຕົນເອງບໍ່ມີຄວາມກ້າຫານ, ຕົນເອງບໍ່ມີຄວາມໝັ້ນໃຈ, ຕົນເອງເຮັດບໍ່ໄດ້. ພວກເຮົາບໍ່ຕ້ອງເບິ່ງແນວນັ້ນ, ແຕ່ໃຫ້ພວກເຮົາເບິ່ງທີ່ພະເຈົ້າຫຼາຍກ່ອນເບິ່ງທີ່ຕົນເອງ. ແນ່ນອນ, ພວກເຮົາມີຄວາມຈຳກັດ. ແຕ່ພະເຈົ້າຜູ້ທີ່ພວກເຮົາເຊື່ອວາງໃຈນັ້ນ, ພະອົງບໍ່ໄດ້ຈຳກັດ, ພະອົງຊົງຍິ່ງໃຫຍ່. ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງຢາກໃຫ້ພວກເຮົານັ້ນມີຄວາມເດັດດ່ຽວໜຽວແໜ້ນ, ມີຄວາມເຂັ້ມແຂງ, ມີຄວາມກ້າຫານ, ກໍຍ້ອນວ່າພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ. ທຸກໆບ່ອນທີ່ພວກເຮົາໄປ, ພະອົງບໍ່ໄດ້ປະຖິ້ມພວກເຮົາ, ພະອົງຊົງພ້ອມທີ່ຈະຊ່ອຍເຫຼືອພວກເຮົາ. ສິ່ງຕໍ່ມາທີ່ພະເຈົ້າຢາກໃຫ້ພວກເຮົາມີຄວາມເຂັ້ມແຂງ, ມີຄວາມເດັດດ່ຽວ, ມີຄວາມກ້າຫານ, ກໍຍ້ອນວ່າ ພະເຈົ້າຢາກໃຫ້ພວກເຮົາຍຶດໃນຂໍ້ຄຳສັ່ງຂອງພະອົງ, ກໍຄືພະຄຳຂອງພະອົງນັ້ນເອງ, ທ່ານຜູ້ຟັງ. ສິ່ງນີ້ກໍເປັນສິ່ງທີ່ສຳຄັນ, ເຊິ່ງພະເຈົ້າໄດ້ກ່າວແກ່ໂຢຊວຍໃນຂໍ້ທີ 7 ຂໍ້ທີ 8 ໄດ້ກ່າວໄວ້ວ່າ, ຈົ່ງມີໃຈເດັດດ່ຽວ ແລະ ກ້າຫານ, ແລະ ໃຫ້ແນ່ໃຈວ່າເຈົ້າເຊື່ອຟັງກົດບັນຍັດທຸກຂໍ້ຂອງເຮົາ ທີ່ໂມເຊຜູ້ຮັບໃຊ້ຂອງເຮົາໄດ້ມອບໃຫ້ແກ່ເຈົ້າ. ຢ່າປະຖິ້ມຂໍ້ໃດຂໍ້ໜຶ່ງ, ແລະ ເຈົ້າຈະໄດ້ປະສົບຄວາມສຳເລັດໃນທຸກບ່ອນທີ່ເຈົ້າໄປ. ຢ່າໃຫ້ໜັງສືກົດບັນຍັດນີ້ຫ່າງໄກຈາກປາກຂອງເຈົ້າ. ຈົ່ງພາວະນາເອົາທຸກວັນທຸກຄືນ ແລະ ໃຫ້ແນ່ໃຈວ່າເຈົ້າເຊື່ອຟັງທຸກໆສິ່ງທີ່ໄດ້ມີຂຽນໄວ້ໃນນັ້ນ. ແລ້ວເຈົ້າກໍຈະຈະເລີນຮຸ່ງເຮືອງ ແລະ ປະສົບຄວາມສຳເລັດ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຄຳໜູນໃຈຂອງພະເຈົ້າ, ຂໍ້ຄຳສັ່ງຂອງພະອົງທີ່ພະອົງຊົງໜູນໃຈໃຫ້ໂຢຊວຍ ກໍຄືວ່າ ໃຫ້ມີຄວາມເດັດດ່ຽວໜຽວແໜ້ນກ້າຫານ ແລະ ໃຫ້ຖືຮັກສາຂໍ້ຄຳສັ່ງຂອງພະເຈົ້າ, ກໍຄືກົດບັນຍັດຂອງພະອົງ, ທ່ານຜູ້ຟັງ. ພະເຈົ້າໄດ້ຊົງສັ່ງໂມເຊຜູ້ຮັບໃຊ້ຂອງພະອົງໃຫ້ ຮູ້ຈັກກົດເກນຂອງພະເຈົ້າ, ກົດບັນຍັດຄຳສັ່ງສອນຂອງພະເຈົ້າ, ແລະ ໂມເຊກໍໄດ້ເອົາມາສັ່ງສອນປະຊາກອນຂອງພະອົງ ໃຫ້ຊົນຊາດອິດສະຣາເອນໄດ້ຮຽນຮູ້, ໄດ້ສຶກສາ ເພື່ອຈະໄດ້ເຮັດຕາມນ້ຳພະໄທ ແລະ ກໍຈຸດປະສົງຂອງພະເຈົ້າ, ເພື່ອຈະບໍ່ໄດ້ເຮັດຜິດຕໍ່ພະເຈົ້າ. ດັ່ງນັ້ນ, ສິ່ງທີ່ພະເຈົ້າຊົງເນັ້ນໜັກ ສິ່ງຕໍ່ມາກໍຄືວ່າ ໃຫ້ໂຢຊວຍນັ້ນຖືຮັກສາຂໍ້ຄຳສັ່ງຂອງພະເຈົ້າ, ທ່ານຜູ້ຟັງ. ເຊິ່ງພະເຈົ້າໄດ້ໃຫ້ໂຢຊວຍນັ້ນໃຫ້ຄວາມສຳຄັນກັບຂໍ້ຄຳສັ່ງຂອງພະອົງ ກໍຄືວ່າ ຢ່າປະຖິ້ມຂໍ້ໃດຂໍ້ໜຶ່ງ ແລະ ເຈົ້າຈະປະສົບຄວາມສຳເລັດທຸກບ່ອນທີ່ເຈົ້າໄປ. ພະເຈົ້າຢາກໃຫ້ໂຢຊວຍນັ້ນຖືຮັກສາຂໍ້ຄຳສັ່ງຂອງພະເຈົ້າ, ໃຫ້ຄວາມສຳຄັນກັບຂໍ້ຄຳສັ່ງຂອງພະເຈົ້າທຸກໆຂໍ້, ທຸກໆຈຸດ, ທຸກໆຕອນ, ທ່ານຜູ້ຟັງ. ເຊື່ອຟັງ, ຮຽນຮູ້ ແລ້ວກໍປະພຶດຕາມ. ເຊິ່ງຂໍ້ທີ 8 ໄດ້ກ່າວໄວ້ວ່າ, ຢ່າໃຫ້ໜັງສືກົດບັນຍັດນີ້ຫ່າງໄກຈາກປາກຂອງເຈົ້າ. ຈົ່ງພາວະນາເອົາທຸກວັນທຸກຄືນ. ແມ່ນແລ້ວທ່ານຜູ້ຟັງ. ພະເຈົ້າຢາກໃຫ້ໂຢຊວຍນັ້ນຮຽນຮູ້, ທັງອ່ານ, ທັງຮຽນຮູ້ ແລ້ວກໍຈື່ຈຳ, ທ່ານຜູ້ຟັງ. ພະເຈົ້າຢາກໃຫ້ໂຢຊວຍນັ້ນຄິດຕຶກຕອງ ທັງກາງເວັນທັງກາງຄືນ. ນັ້ນເປັນໜ້າທີ່ຂອງປະຊາກອນຂອງພະເຈົ້າທີ່ຕ້ອງຮຽນຮູ້ພະຄຳຂອງພະອົງ ແລ້ວກໍເມື່ອຮຽນຮູ້ແລ້ວກໍຕ້ອງເຊື່ອຟັງ ແລ້ວກໍປະພຶດຕາມ, ທ່ານຜູ້ຟັງ. ແລ້ວຄົນທີ່ເຊື່ອຟັງ ແລ້ວກໍປະພຶດຕາມຂໍ້ຄຳສັ່ງຂອງພະເຈົ້າ, ພະອົງກໍຊົງມີພະພອນທີ່ຈັດຕຽມໄວ້ ກໍຄືວ່າ ແລ້ວເຈົ້າກໍຈະຈະເລີນຮຸ່ງເຮືອງ ແລະ ຈະປະສົບຄວາມສຳເລັດ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາຈົດຈຳຂໍ້ຄຳສັ່ງຂອງພະເຈົ້າ, ຮຽນຮູ້ພະຄຳຂອງພະເຈົ້າ, ບໍ່ວ່າພວກເຮົາຈະເຮັດຫຍັງ, ພວກເຮົາກໍຢູ່ໃນແນວທາງຂອງພະເຈົ້າ. ພະຄຳຂອງພະເຈົ້ານັ້ນຈະໃຫ້ພວກເຮົາເປັນຄົນທີ່ມີສະຕິປັນຍາ. ພະຄຳຂອງພະເຈົ້ານັ້ນຈະຊ່ອຍໃຫ້ພວກເຮົາໃນການຕັດສິນໃຈໃນສິ່ງທີ່ຖືກຕ້ອງ, ທ່ານຜູ້ຟັງ. ພະຄຳຂອງພະເຈົ້ານັ້ນຍັງເປັນແສງໄຟທີ່ເຍືອງທາງໃຫ້ພວກເຮົາຍ່າງໄປ, ໃຫ້ພວກເຮົາດຳເນີນຊີວິດທີ່ຖືກຕ້ອງ. ພະຄຳຂອງພະເຈົ້າມີພະສັນຍາຂອງພະອົງຈຳນວນຫຼວງຫຼາຍ. ພະຄຳຂອງພະເຈົ້ານັ້ນເຮັດໃຫ້ພວກເຮົານັ້ນມີກຳລັງຂຶ້ນມາ, ມີຄວາມເຂັ້ມແຂງ, ເພາະວ່າພະເຈົ້າຊົງສັນຍາວ່າພະອົງຈະຊົງອວຍພອນພວກເຮົາ. ໃຜກໍຕາມທີ່ຮັກພະເຈົ້າ, ຮັກພະຄຳຂອງພະອົງ, ຊີວິດຂອງຄົນນັ້ນກໍຈະເປັນຊີວິດທີ່ໜ້າເຊື່ອຖື, ເປັນຊີວິດທີ່ມີຄວາມຈະເລີນຮຸ່ງເຮືອງ, ແລ້ວກໍເປັນຊີວິດທີ່ປະສົບຜົນສຳເລັດ, ທ່ານຜູ້ຟັງ. ພະຄຳຂອງພະເຈົ້ານັ້ນມີລິດອຳນາດ, ພະຄຳຂອງພະເຈົ້ານັ້ນໃຫ້ສະຕິປັນຍາກັບພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາທີ່ຈະໃຫ້ຄວາມສຳຄັນກັບພະຄຳຂອງພະເຈົ້າ, ຈຶ່ງບໍ່ແປກໃຈທີ່ບັນດາຜູ້ເຊື່ອວາງໃຈໃນພະເຢຊູເຈົ້າ ກໍຄືຄຣິສຕຽນ ຮັກໃນການອ່ານພະຄຳຂອງພະເຈົ້າ, ອ່ານພະຄຣິດທຳຄຳພີ, ສຶກສາຮຽນຮູ້ພະຄຳຂອງພະເຈົ້າ, ແລ້ວກໍຟັງພະຄຳຂອງພະເຈົ້າ, ທ່ານຜູ້ຟັງ. ເມື່ອປະຊາກອນຂອງພະເຈົ້ານະມັດສະການພະອົງໃນທຸກໆອາທິດ, ທຸກໆວັນອາທິດ, ທ່ານຜູ້ຟັງ, ກໍໄດ້ຟັງຄຳເທດສະໜາຈາກຜູ້ຮັບໃຊ້ຂອງພະເຈົ້າ, ກໍຄືຈາກອາຈານນັ້ນເອງ. ເມື່ອບັນດາຜູ້ເຊື່ອໄດ້ຟັງພະຄຣິດທຳຄຳພີ, ເຊິ່ງເປັນພະຄຳຂອງພະເຈົ້າ, ຜ່ານທາງບັນດາອາຈານທີ່ເທດສະໜາໃຫ້ຟັງ, ທີ່ແບ່ງປັນໃຫ້ຟັງ, ເຂົາເຈົ້າມີຄວາມເຊື່ອຟັງ, ມີການຕອບສະໜອງ, ແລ້ວກໍເອົາມາປະພຶດຕາມ, ມາເຮັດຕາມດ້ວຍຄວາມເຊື່ອຟັງ. ພະເຈົ້າກໍອວຍພອນໃຫ້ປະຊາກອນຂອງພະອົງນັ້ນ, ແຕ່ລະຄົນ, ແຕ່ລະຄອບຄົວ, ມີຊີວິດທີ່ເຂັ້ມແຂງຂຶ້ນໃນຄວາມເຊື່ອ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາໃຫ້ຄວາມສຳຄັນກັບພະຄຳຂອງພະເຈົ້າ. ໃນທຸກມື້ນີ້ມີຫຼາຍສິ່ງຫຼາຍຢ່າງທີ່ດຶງເວລາ, ດຶງຄວາມສົນໃຈຂອງພວກເຮົາໃຫ້ຫັນເຫໄປ, ໃຫ້ປິ່ນໄປຫາສິ່ງອື່ນໆ, ທ່ານຜູ້ຟັງ, ທີ່ບໍ່ໄດ້ມີປະໂຫຍດຫຍັງ. ແຕ່ວ່າພະຄຳຂອງພະເຈົ້ານັ້ນມີຄຸນປະໂຫຍດຕະຫຼອດໄປ. ພະຄຳຂອງພະເຈົ້ານັ້ນເປັນສິ່ງທີ່ດີເລີດ, ເປັນສິ່ງທີ່ມີຄຸນຄ່າສຳລັບພວກເຮົາທຸກໆຄົນ, ແລ້ວກໍສຳລັບຄົນໃນທຸກຍຸກທຸກສະໄໝ, ຕັ້ງແຕ່ອະດີດ, ຕັ້ງແຕ່ປະຫວັດສາດ, ຕັ້ງແຕ່ສະໄໝດົນນານມາແລ້ວຈົນເຖິງປັດຈຸບັນນີ້ ແລະ ພະຄຳຂອງພະເຈົ້ານັ້ນຍັງມີລິດເດດຕະຫຼອດໄປ, ທ່ານຜູ້ຟັງ. ຂອບພະຄຸນພະອົງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຈົ່ງເດັດດ່ຽວໜຽວແໜ້ນ, ຈົ່ງເຂັ້ມແຂງ ແລະ ກ້າຫານ. ເພາະວ່າພະເຈົ້າຊົງສະຖິດຢູ່ໃນພວກເຮົາ. ພະເຈົ້າຊົງພ້ອມທີ່ຈະອວຍພອນຊີວິດຂອງພວກເຮົາທຸກຄົນ. ພະອົງຊົງພ້ອມທີ່ຈະນຳພາ ແລະ ມອບໄຊຊະນະໃຫ້ກັບພວກເຮົາ. ໃຫ້ພວກເຮົາມີຄວາມເດັດດ່ຽວໜຽວແໜ້ນໃນການຖືຮັກສາຂໍ້ຄຳສັ່ງຂອງພະເຈົ້າ, ຮັກສາພະຄຳຂອງພະອົງ. ພະອົງບໍ່ເຄີຍປະຖິ້ມພວກເຮົາ. ເມື່ອພວກເຮົາມີຄວາມເຂັ້ມແຂງກ້າຫານ, ຊີວິດຂອງພວກເຮົານັ້ນກໍເປັນຊີວິດທີ່ພະເຈົ້າຊົງໃຊ້ໃຫ້ສຳເລັດໃນວຽກງານທີ່ຍິ່ງໃຫຍ່ ແລະ ສຳຄັນ. ຂ້າພະເຈົ້າຫວັງຢ່າງຍິ່ງວ່າໃນຫົວຂໍ້ນີ້ຈະໃຫ້ແງ່ຄິດ, ໃຫ້ຄຳໜູນໃຈສຳລັບທ່ານຜູ້ຟັງ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ນີ້ເປັນຄຳອະທິຖານຂອງເຮົາທຸກຄົນ. ນີ້ເປັນຄຳອ້ອນວອນຈາກຫົວໃຈ. ລິດພະວິນຍານເທເຂົ້າມາ ເປີດຕາໃຈເຮົາທຸກຄົນ ໃຫ້ອັດສະຈັນຂອງພະອົງເກີດໃນພວກເຮົາ. ນີ້ເປັນຄຳອະທິຖານຂອງເຮົາທຸກຄົນ. ນີ້ເປັນຄຳອ້ອນວອນຈາກຫົວໃຈ. ລິດພະວິນຍານເທເຂົ້າມາ ເປີດຕາໃຈເຮົາທຸກຄົນ ໃຫ້ອັດສະຈັນຂອງພະອົງເກີດໃນພວກເຮົາ. ໂປດຊົງອວຍພອນປະເທດລາວ ໃຫ້ຄົນລາວຈະເລີນສຸກສັນ. ໂປດເປີດດວງຕາ ແລະ ຫົວໃຈ ໃຫ້ຄົນລາວພົບຄວາມສະຫວ່າງ. ໂປດຊົງອວຍພອນ